ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ເດີນທາງມາໝູ່ບ້ານນາປາຊູ ຫຼືວ່າໝູ່ບ້ານນ້ອງຕຸ້ຍ ນ້ອງມຸ້ຍນັ້ນເອງເນາະພີ່ນ້ອງ, ເຊິ່ງມາຕາມຄຳຂໍຂອງ FC ທ່ານໜຶ່ງເນາະ, ເຊິ່ງເພິ່ນຂໍມາເນາະພີ່ນ້ອງ. ເພິ່ນບອກວ່າ ບ່າວພອນ ຖ້າວ່າເຈົ້າມີໂອກາດກະໄປອັບເດດຄອບຄົວນ້ອງຕຸ້ຍແດ່ເນາະພີ່ນ້ອງ ວ່າເປັນຈັ່ງໃດເນາະ. ເຊິ່ງທາງບ່າວພອນບໍ່ໄດ້ເຂົ້າມາຫາທາງຄອບຄົວນ້ອງຕຸ້ຍກໍຄ່ອນຂ້າງຈະຫຼາຍອາທິດພໍສົມຄວນເນາະພີ່ນ້ອງ, ໜ້າຈະເປັນເດືອນໄດ້ແຫຼະເນາະ. ມື້ນີ້ກໍເລີຍໄດ້ເຂົ້າມາເນາະພີ່ນ້ອງ. ເຊິ່ງເຂົ້າມາໃນມື້ນີ້ກະບໍ່ເຫັນໃຜຢູ່ເຮືອນເລີຍເນາະພີ່ນ້ອງ, ບໍ່ວ່າຊິເປັນທາງຍາຍນ້ອງຕຸ້ຍບໍ ບໍ່ວ່າຊິເປັນທາງນ້ອງງ່ຽງ ນ້ອງວົງ ນ້ອງແຫວ່ງ ກະບໍ່ເຫັນເນາະພີ່ນ້ອງ. ແລະກະສ່ວນນ້ອງຕຸ້ຍນະໄປວຽງຕັ້ງແຕ່ງານແຕ່ງຂອງນ້ອງມຸ້ຍພຸ້ນແຫຼະເນາະ, ສ່ວນນ້ອງມຸ້ຍກະໄປຢູ່ບ້ານຜົວເນາະພີ່ນ້ອງ, ບ້ານຕັງຫວາຍນ້ຳພຸ້ນແຫຼະເນາະ. ມາກະບໍ່ເຫັນໃຜເນາະພີ່ນ້ອງ, ເຫຼືອແຕ່ເຮືອນແຕ່ຊານເນາະພີ່ນ້ອງ. ຜູ້ຄົນເພິ່ນກະແຍກຍ້າຍກັນໄປທາງໃຜທາງມັນເນາະ. ຫຼັກໆນີ້ຄືຢູ່ເຮືອນຫຼັງນີ້ກະຄືມີຢູ່ສາມຄົນເນາະ, ກະຄືນ້ອງງ່ຽງ ນ້ອງວົງ ນ້ອງແຫວ່ງ ແລະກະຍ່ານ້ອງແຄ່ນັ້ນເອງເນາະພີ່ນ້ອງ. ນ້ອງຫັ້ນກະ ນ້ອງຕຸ້ຍກະໄປຢູ່ວຽງຈັນແລ້ວເນາະພີ່ນ້ອງ. ຖ້າວ່າໃນອະນາຄົດນີ້ ຖ້າວ່ານ້ອງຕຸ້ຍມີຜົວນີ້ກະຊິໄດ້ໄປຢູ່ບ້ານຜົວຄືເກົ່າເນາະພີ່ນ້ອງ. ກະຊິຢູ່ຫຼັກໆເຮືອນຫຼັງນີ້ກະໜ້າຈະເປັນທາງນ້ອງວົງກັບນ້ອງແຫວ່ງເທົ່ານັ້ນເນາະ. ສ່ວນຫຼາຍເຂດທີ່ນີ້ນະ ຜູ້ຊາຍນີ້ເພິ່ນຈະໃຫ້ມາຢູ່ເຮືອນເນາະພີ່ນ້ອງ. ມາກະບໍ່ເຫັນໃຜເນາະພີ່ນ້ອງ. ບໍ່ຮູ້ວ່າເພິ່ນໄປທາງໃດເນາະ, ໜ້າຈະໄປຫາຢູ່ຫາກິນແລ້ວຊ່ວງນີ້ກະໄດ້. ຊ່ວງນີ້ກະຫາຫຍັງແດ່ ຊ່ວງນີ້ ຊ່ວງເດືອນມິຖຸນານີ້ກະຍັງແຫ້ງແລ້ງຢູ່ ຢູ່ເຂດແຖວບ້ານນອກຂອງນາເຮົາກະໄດ້. ຫຼັກໆນີ້ກະມີຂະໜູນເນາະ ແລ້ວກະເຫັດ ເຫັດກະຍັງບໍ່ຫຼາຍອອກປານໃດດອກເນາະ. ຫຼັກໆນີ້ແມ່ນຂະໜູນ ຂຸດແມ່ນຂະໜູນບໍ ຫຼືຈັ່ງໃດ ໄປຫາດອກກະຈຽວບໍ ປະມານນີ້ແຫຼະເນາະພີ່ນ້ອງ. ຫາກົບຫາຂຽດ ຫາໜໍ່ມົງໜໍ່ໄມ້ຍາມນີ້ ຍາມນີ້ກະພໍໄດ້ກິນຢູ່ ໜໍ່ມົງໜໍ່ໄມ້ກະໄດ້ເນາະ. ບໍ່ເຫັນເພິ່ນເນາະພີ່ນ້ອງ ມາກະໄດ້ເນາະ. ຈັກຊິວ່າໄດ້ທາງບ່າວພອນກະໄດ້ເນາະ. ແຕ່ກ່ອນນະ ທາງນ້ອງນະຢູ່ກັນຄົບຊຸດໄດ໋ພີ່ນ້ອງເອີຍ, ກະຄືມີນ້ອງຕຸ້ຍ ນ້ອງມຸ້ຍ ນ້ອງງ່ຽງ ນ້ອງວົງ ນ້ອງແຫວ່ງເນາະ, ຫ້າຄົນ ຫ້າພີ່ນ້ອງຢູ່ນຳກັນ. ແຕ່ພໍດຽວນີ້ກະແຍກຍ້າຍກັນໄປແລ້ວເນາະພີ່ນ້ອງ. ແຍກຍ້າຍກັນໄປທາງໃຜທາງມັນເນາະ. ນ້ອງມຸ້ຍກະໄປຢູ່ບ້ານຜົວເລີຍແລ້ວລະ. ສ່ວນນ້ອງຕຸ້ຍກະໄປຫາທຳງານທຳການແຫຼະເນາະ. ເອົາເນາະພີ່ນ້ອງ ບໍ່ເຫັນໃຜ ບ່າວພອນກະຊິຖ່າຍບັນຍາກາດແຖວເຮືອນແຖວຊານໃຫ້ທາງທ່ານຜູ້ຊົມໄດ້ເບິ່ງນີ້ແຫຼະເນາະ ວ່າບັນຍາກາດເປັນຈັ່ງໃດຍາມນີ້. ຍາມນີ້ກະຍັງແຫ້ງແລ້ງຢູ່ເນາະພີ່ນ້ອງ, ກະໄຄກວ່າເກົ່າຢູ່ ກະໄຄກວ່າເດືອນອັນນ່າ ກຸມພາ ມີນາ ເມສາຢູ່ ເພາະວ່າໃບໄມ້ມັນກະປົ່ງເບິດແລ້ວເນາະ ແລ້ວກະຝົນຕົກກະຄ່ອນຂ້າງຈະຫຼາຍຄັ້ງແລ້ວເນາະ. ນີ້ແຫຼະເນາະພີ່ນ້ອງ ເຮືອນຊານທາງນ້ອງກະໄດ້ເນາະ ກະຍັງຢູ່ຄົງສະພາບເກົ່າເນາະພີ່ນ້ອງ. ຕອນເຮັດແລກໆ ແລ້ວແລກໆກະງາມເດ້ພີ່ນ້ອງເອີຍ, ອີ່ຫຍັງກະຕາມແຕ່ເນາະ ບັດພໍຜ່ານໄປຫຼາຍເດືອນຫຼາຍປີກະອາດຈະເຊົາໆແດ່ເນາະ. ເຮັດອີ່ຫຍັງກະຕາມແຕ່ ເຮັດຕອນແລກໆຄືວ່າສວຍງາມເບິດ, ພໍໄມ້ຫ່ຽວໄມ້ແຫ້ງກະເປັນລັກສະນະແບບນີ້ນະພີ່ນ້ອງ. ເພິ່ນກະໄດ້ເອົາອັນນັ້ນເນາະ ໄດ້ເອົາອັນຕຳຫູກຂຶ້ນໄປຕຳຢູ່ເທິງເນາະ, ໜ້າຈະເປັນທາງຍ່ານ້ອງຕຸ້ຍນີ້ແຫຼະເນາະພີ່ນ້ອງ. ມີແຕ່ໄມ້ດີໆທັງນັ້ນນະໄດ໋ ເຮືອນທາງນ້ອງຕຸ້ຍເນາະພີ່ນ້ອງ. ແຕ່ບໍ່ໄດ້ທາສີ ມັນອາດຈະເຊົາໆແດ່ເນາະ. ຫ້ອງນ້ຳກະຍັງເຫຼືອປົກກະຕິເນາະ. ຮູ້ສຶກວ່າໄດນ້ຳນີ້ໃຊ້ງານບໍ່ໄດ້ແລ້ວເນາະພີ່ນ້ອງ, ແຕ່ໄຟໂຊລາເຊວກະຍັງຄືເກົ່າ. ອັນນີ້ໄຟໂຊລາເຊວສອງແຜງ, ແຕ່ວ່ານ້ຳນີ້ຮູ້ສຶກວ່າໄດຕາຍນີ້ແຫຼະ. ໃຊ້ໄຟໄດ້ປົກກະຕິ. ດຽວໄປເບິ່ງທາງນ້ຳບາດານກັນກ່ອນ. ນ້ຳບາດານຮູ້ສຶກວ່າໄດ້ຕາຍ ເປີດບໍ່ຂຶ້ນ ໄຟບໍ່ພໍ ອີ່ຫຍັງຈັກຢ່າງນີ້ແຫຼະ ເພິ່ນກໍເລີຍຖອດອອກແຫຼະເນາະ. ຖອດອອກ ເພິ່ນກໍເອົາຫຍັງມາປິດໄວ້ ຈົບດີເດ້ພີ່ນ້ອງເອີຍ. ຖ້າວ່າຖອດແບບນີ້ແລ້ວໃສ່ໂຕອິ້ວເອົາກໍຍັງດີເນາະ. ສົງໄສເພິ່ນໃສ່ໂຕອິ້ວແລ້ວເພິ່ນໃສ່ບໍ່ໄດ້ ບໍ່ໄດ້ຈັ່ງໃດນີ້ແຫຼະ. ນີ້ເດ້ທໍ່. ສ່ວນສວນກະ ແຕ່ກ່ອນກະມີຜູ້ໃຫຍ່ໃຈດີລົງທຶນໃຫ້ນະພີ່ນ້ອງ ກະນີ້ແຫຼະຕາມທີ່ເຫັນ ກະດິນກະບໍ່ຄ່ອຍງາມປານໃດ. ຍັງເຫຼືອຕົ້ນກ້ວຍພີ່ນ້ອງເອີຍ ຕົ້ນກ້ວຍນີ້ຊິໄດ້ຢູ່. ພໍເຖິງລະດູຝົນນີ້ກະຊິງາມກຸ້ມເລີຍຕົ້ນກ້ວຍ. ອັນນີ້ຄືສວນເນາະ. ຫຍ້າກະປົ່ງຢູ່ ຫຍ້າ. ງົວຄວາຍກະຫຼາຍ ຈັກງົວຄວາຍໃຜ ຄວາຍຢາ. ບໍ່ແມ່ນຄວາຍນະ ເປັນງົວເນາະ. ຊ່ວງນີ້ກໍເປັນບັນຍາກາດຕອນແລງໆເນາະພີ່ນ້ອງ ປະມານ 4 ໂມງກວ່າໆເນາະ. ຊ່ວງນີ້ງົວເພິ່ນກໍກຳລັງຍັງປ່ອຍຢູ່ເນາະພີ່ນ້ອງ. ຖ້າວ່າແຖວບ້ານບ່າວພອນນະ ເພິ່ນຈະບໍ່ໄດ້ປ່ອຍແລ້ວ ເຈົ້າຂອງຕ້ອງໄປລ້ຽງແລ້ວ. ອັນນີ້ຍັງປ່ອຍຢູ່ ເພາະແຖວນີ້ຍັງບໍ່ທັນໄດ້ຕົກກ້າກັນ. ແຖວບ້ານບ່າວພອນນະ ຜູ້ດຳນາກໍດຳແລ້ວພີ່ນ້ອງເອີຍ. ດຽວບ່າວພອນຈະໄປສອບຖາມທາງແມ່ນ້ອງສົນໃຈກ່ອນເນາະພີ່ນ້ອງ. ສົງໄສເສົາເລົ້າເພິ່ນເນາະ. ດຽວແວະມາຫາທາງຄອບຄົວທາງນ້ອງສົນໃຈກ່ອນພີ່ນ້ອງ. ເຊິ່ງນ້ຳສ້າງເພິ່ນເຮັດໂຕອິ້ວນີ້ກໍຍັງໃຊ້ໄດ້ດີພີ່ນ້ອງເອີຍ, ຖືວ່າຍັງໃຊ້ໄດ້ສະດວກຢູ່. ຖ້າໃຊ້ໄຟໂຊລາເຊວ ເວລາມັນເສຍມາແລ້ວກະຍາກພີ່ນ້ອງເອີຍ. ນີ້ເດ້ ທາງເຮືອນນ້ອງກໍໄດ້ ກໍຖືວ່າໄດ້ເຮືອນຕໍ່ເຕີມອີກ. ສະບາຍດີ. ຢູ່ເຮືອນກັບໃຜ? ຢູ່ກັບລູກ. ເປັນຈັ່ງໃດ? ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່. ອໍ ຍ່ານ້ອງຕຸ້ຍຄືບໍ່ເຫັນເພິ່ນໄປໃສ? ເຂົາໄປອັນນັ້ນຫັ້ນ ໄປລົງຫ້ວຍຫັ້ນ. ຮະ? ລົງຫ້ວຍ. ລົງຫ້ວຍ? ໂດຍ. ລົງໄປຫາຫຍັງນໍ? ໄປຫາປາ. ຫາປາ? ໂດຍ. ໄປກັບໃຜຫັ້ນນະ? ໄປກັບນ້ອງແຫວງ. ນ້ອງແຫວງ? ໂດຍ. ນ້ອງວົງບໍ? ນ້ອງແຫວງ ນ້ອງວົງ. ນ້ອງງຽງ? ນ້ອງງຽງໄປຢູ່ບ້ານນາປົງ. ຮະ? ນ້ອງງຽງໄປຢູ່ບ້ານນາປົງ. ບ້ານນາປົງ? ໂດຍ. ໄປຢູ່ນຳຄົນບໍ? ໄປຢູ່ນຳປ້າຫັ້ນເດ້. ອໍ ນ້ອງງຽງຫາໄປແລ້ວ? ໄປແລ້ວ. ສະຫຼຸບແລ້ວຫາຍັງເຫຼືອແຕ່ນ້ອງວົງນ້ອງແຫວງເນາະ? ໂດຍ. ທີ່ຢູ່ນຳຍ່າ. ອໍ ພີ່ນ້ອງເອີຍ ຄືວ່າລະຍ່າເພິ່ນເບິ່ງບໍ່ໄຫວເນາະ? ໂດຍ. ກໍເລີຍໃຫ້ໄປຢູ່ນຳປ້າບໍ? ໂດຍ. ເປັນຈັ່ງໃດ ນ້ອງຕຸ້ຍໄດ້ໂທມາຢູ່ບໍ່? ບໍ່. ຕັ້ງແຕ່ໄປວຽງບໍ່ໄດ້ໂທມາເລີຍ? ບໍ່ໄດ້ໂທມາເລີຍ. ແລ້ວນ້ອງມຸ້ຍເດ້ສະ ໄດ້ມາຢາມຢູ່ບໍ່? ບໍ່ ບໍ່ໄດ້ໄປຢາມ. ໝາຍເຖິງວ່າເພິ່ນ ໄປຢາມແຕ່ເທື່ອດຽວຫັ້ນ. ໝາຍເຖິງວ່າເພິ່ນບໍ່ໄດ້ມາເລີຍ? ບໍ່ໄດ້ມາ. ສະແດງວ່າເພິ່ນບໍ່ມີຍານພາຫະນະເນາະ. ຕັ້ງແຕ່ໄປສົ່ງໄພ້ແຕ່ມື້ນັ້ນພຸ້ນແຫຼະເນາະ. ໂດຍ. ແລ້ວກໍບໍ່ໄດ້ອັນມາເລີຍພີ່ນ້ອງເອີຍ. ຈັກເປັນຈັ່ງໃດທາງນ້ອງມຸ້ຍກໍໄດ້ເນາະ. ໂດຍ. ກໍມີແຕ່ວ່າຖ້າວ່າບ່າວພອນມີໂອກາດນະ ພີ່ນ້ອງ ຖ້າວ່າໄດ້ຜ່ານໄປແຖວນັ້ນ ກໍຊິແວະໄປອັບເດດທາງນ້ອງມຸ້ຍວ່າເປັນຈັ່ງໃດເນາະ. ໂດຍ. ຫຼັງຈາກແຕ່ງງານ ຫຼືວ່າເອົາຜົວແລ້ວ ຄົນໃນເຮືອນຈະໄປໃສເບິດຊັ້ນ? ໄປແບກໄມ້ຮະ. ແບກໄມ້ແບກຊ່ອງ. ໂດຍ. ຮ້ອນບໍ່ກາງຄືນເຮືອນເຈົ້ານີ້? ຮ້ອນ. ປິດເບິດເນາະ. ໂດຍ. ຮ້ອນນະ. ມາກໍບໍ່ເຫັນໃຜເນາະ. ຊ່ວງນີ້ຫາກິນຈັ່ງໃດ ທາງແມ່ນ້ອງສົນໃຈນະ? ບໍ່ໄດ້ຫາທາງໃດ ບໍ່ມີບັນຫາ. ຊ່ວງນີ້ມີຫຍັງກໍຍັງບໍ່ທັນໄດ້ອອກເນາະ. ໂດຍ. ນອກຈາກວ່າດຳນາແລ້ວເນາະ. ຊ່ວງດຳນາແລ້ວນະອອກຫຼາຍ. ບໍ່ມີຫຍັງຫາ ບໍ່ມີຫຍັງກິນຊ່ວງນີ້ ໄຂ່ມົດແດງກໍຫ່ວງແລ້ວເນາະ. ບໍ່ມີແລ້ວ. ໜໍ່ໄມ້ກໍພໍອອກພໍໄດ້ກິນຢູ່ເນາະ. ໂດຍ. ຝົນຕົກເທົ່າໃດເທື່ອແລ້ວພີ່ນ້ອງ. ເນາະ ມາກະຮູ້ສຶກວ່າງຽບເຫງົາເນາະພີ່ນ້ອງ. ຕ່າງຄົນຕ່າງໄປເລີຍເດ້. ກໍບໍ່ຄືຕອນນັ້ນ ຕອນນັ້ນກໍຢູ່ກັນວຸ່ນໆຢູ່ແຫຼະ. ໂດຍ. ດຽວນີ້ກໍງຽບເຫງົາແລ້ວ. ເປັນຈັ່ງໃດ ຕົກກ້າແລ້ວທາງເຈົ້າ? ຍັງ. ແຫ້ງແລ້ງ ຈັກຊິເຮັດໄດ້ເນາະ. ຝົນບໍ່ໄດ້ຕົກ ຕາມລະດູຝົນ. ນ້ອງສົນໃຈໄປໃສຊະ? ໄປກັບຍ່າຫັ້ນ. ໄປກັບຍ່ານ້ອງຕຸ້ຍຫະ? ໂດຍ. ໄປຫາປາ ຫາປາແບບໃດ ເອົາຫຍັງຫາ? ເອົາມອງ. ລົງມອງພຸ້ນ ຍາຍນ້ອງຕຸ້ຍນະ? ໂດຍ. ປາ ເອົາມອງລະກາງ ລະກະໃຫ້ຫຼານໄລ່ບໍ່? ໂດຍ. ເອົາ ເປັນຈັ່ງໃດສະ ເຂົ້ານ້ຳຊຳປາເຈົ້າຍັງຢູ່ບໍ່? ຍັງ ຍັງສອງສາມສອບຫັ້ນ. ຍັງພໍໄດ້ກິນຢູ່ເນາະ? ໂດຍ. ເຮືອນເພິ່ນກະໃກ້ຊິຄົບປີແລ້ວເດ້ເນາະພີ່ນ້ອງ ປະມານເດືອນກັນຍາ ເດືອນຕຸລານີ້ກະຄົບປີແລ້ວເດ້ ເຮືອນທາງເພິ່ນ. ກະເປັນທາງຜູ້ໃຫຍ່ໃຈດີທາງຊ່ອງບ່າວສັນຍາເນາະ. ໂດຍ. ຕໍ່ເຕີມທາງເຮືອນອັນແມ່ນ້ອງສົນໃຈ ແລ້ວກະນ້ຳບາດານເນາະພີ່ນ້ອງ. ຊຶ່ງບັນຍາກາດຕອນນີ້ທີ່ບ່າວພອນຖ່າຍທຳໃນຂະນະນີ້ນະ ບັນຍາກາດຮ້ອນນະພີ່ນ້ອງ ຮ້ອນອົບເອົ້າ ຮູ້ສຶກວ່າໜ້າຈະຝົນຈະຕົກ. ບັນຍາກາດ ການທີ່ເພິ່ນເຮັດນາຢູ່ພີ້ກະ ໂອ້ ເນາະພີ່ນ້ອງ ກໍຕ້ອງຖ້າຕາມລະດູການ ຕາມຝົນຕົກເດີເນາະ ບໍ່ແມ່ນນາທາມ ອັນນີ້ເປັນນາກາງໂຄກເນາະ. ຖ້າວ່ານາມີບ່ວງ ມີບຸ້ງ ມີພາຍໃຫຍ່ໆ ແລ້ວກໍມີກັກໄວ້ນ້ຳຫຼາຍໆ ບໍ່ບົກຈັກເທື່ອ ຫຼືວ່າຝົນຕົກມາແລ້ວເຕັມຕຶ້ງ ອັນນັ້ນມີເຄື່ອງຈັກດູດນ້ຳດູດຫຍັງກະໄດ້ ແລ້ວກະຄືບ້ານບ່າວພອນ ຜູ້ດຳກະດຳ ນາຄົນທີ່ມີໜອງສະໃຫຍ່ໆ. ນາຜູ້ທີ່ມີໜອງສະໃຫຍ່ໆນະພີ່ນ້ອງ ຄືແຖວບ້ານບ່າວພອນ ຄົນດຳນີ້ປະມານສອງສາມເຈົ້າເລີຍ. ຄ້າຍໆວ່າວິດສົງການປຶບ ແລ້ວເພິ່ນກໍຫວ່ານເລີຍ ຫວ່ານແລ້ວກໍດູດນ້ຳຫ້ວຍນ້ຳຫຍັງຂຶ້ນມາໃສ່. ເພິ່ນມີເຄື່ອງມືກໍຖືວ່າສະດວກສະບາຍ. ກິນເຂົ້າແລງແລ້ວ? ກິນແລ້ວ. ໄດ້ຫຍັງກິນ? ກິນແຈ່ວໝາກເຜັດຮະ. ແຈ່ວເຜັດ. ບໍ່ມີຫຍັງກິນເນາະ. ໂດຍ. ເປັນຈັ່ງໃດ ເຮືອນຊານກໍພໍຢູ່ແລ້ວລະວ່າ ຊ່ຳນີ້ເນາະ? ພໍຢູ່ແລ້ວ. ພໍຢູ່ແລ້ວ. ກໍຖືວ່າດີກວ່າເກົ່າຢູ່ ແຕ່ກີ້ຮ້າງກວ່ານີ້ເນາະ. ໂດຍ. ທາງຊ່ອງບ່າວສັນຍາເພິ່ນຕໍ່ເຕີມ ຜູ້ໃຫຍ່ໃຈດີທາງຊ່ອງເພິ່ນ. ນ້ຳສ້າງກໍໃຊ້ໄດ້ປົກກະຕິ ແຕ່ວ່ານ້ຳສ້າງທາງນ້ອງຕຸ້ຍນະ ໄດມັນເສຍແລ້ວ ມ້າງອອກແລ້ວເນາະ. ມັນເສຍແລ້ວ. ແຕ່ວ່າເພິ່ນໃສ່ກັບບໍ່ໄດ້ບໍ່ ໃສ່ຕົວໂຍກເອົາ. ຈັກລະ. ເປັນໃສ່ບໍ່? ເອົາ ໂອເຄເອື້ອຍ. ໂອເຄ ສະບາຍດີ. ສຳລັບຄລິບນີ້ຂ້ອຍຊິຂໍໂຕເມືອກ່ອນເດີ. ໂດຍ. ໂອກາດໜ້າ ໂອກາດໃດ ຖ້າມີໂອກາດກໍຊິແວະມາຢ້ຽມຢາມ ແວະມາທັກທາຍດອກ. ໄປກ່ອນ. ໂດຍ. ເອົາລະເນາະພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍມາຕາມຄຳຂໍຂອງ FC ທ່ານໜຶ່ງເນາະພີ່ນ້ອງ ເພິ່ນບອກວ່າ ບ່າວພອນ ໄປ ອັບເດດຄອບຄົວນ້ອງຕຸ້ຍແດ່ ເປັນຈັ່ງໃດນະພີ່ນ້ອງ. ບ່າວພອນກໍເລີຍມາເນາະ ມາກໍບໍ່ເຫັນໃຜນະພີ່ນ້ອງ ບໍ່ວ່າຊິເປັນທາງນ້ອງອີ່ຫຍັງ ນ້ອງວົງ ນ້ອງແຫວ່ງເນາະ ທາງຍ່ານ້ອງກໍບໍ່ເຫັນເນາະ. ພໍໄດ້ມາສອບຖາມທາງແມ່ນ້ອງສົນໃຈ ເພິ່ນກໍບອກວ່າທາງຍ່າ ແລະກໍຫຼານໆນີ້ໄປຫາປານະພີ່ນ້ອງ ໄປຫາປາຢູ່ໃນຫ້ວຍວ່າຊັ້ນຊະ. ຂະໜາດຍ່າເຖົ້າໆນີ້ເພິ່ນກໍຍັງໄປກາງມອງ ແລ້ວກໍໃຫ້ຫຼານໄລ່ນະພີ່ນ້ອງ ຄວາມວ່າເພິ່ນຫາຢູ່ຫາກິນນະພີ່ນ້ອງ. ສ່ວນນ້ອງມຸ້ຍກໍຫຼັງຈາກແຕ່ງງານແລ້ວກໍໄປຢູ່ບ້ານຜົວ ແລ້ວກໍບໍ່ໄດ້ມາຢ້ຽມຢາມເລີຍນະພີ່ນ້ອງ ໜ້າຈະພຸ້ນແຫຼະ ຢູ່ບ້ານຜົວພຸ້ນແຫຼະເນາະ. ສ່ວນນ້ອງຕຸ້ຍກໍຫຼັງຈາກໄປວຽງກໍບໍ່ໄດ້ຕິດຕໍ່ມາເລີຍນະພີ່ນ້ອງ ຈັກເປັນຈັ່ງໃດເນາະ. ຖ້າວ່າມີໂອກາດນະພີ່ນ້ອງ ບ່າວພອນກໍຊິໄດ້ໄປອັບເດດທາງນ້ອງມຸ້ຍນະພີ່ນ້ອງ ຫຼັງຈາກແຕ່ງງານສ້າງຄອບຄົວແລ້ວເປັນຈັ່ງໃດເນາະ. ບາດບ່າວພອນມີໂອກາດພຸ້ນແຫຼະເນາະພີ່ນ້ອງ ບາດບ່າວພອນມີເວລາໄດ້ຜ່ານໄປທາງນັ້ນເນາະ ເພາະວ່າເຊິ່ງຈາກນີ້ໄປກໍຄ່ອນຂ້າງຈະໄກເດ້ພີ່ນ້ອງເອີຍ ບ້ານຕັງຫວາຍນ້ຳເນາະ. ມື້ນັ້ນບ່າວພອນໄປກໍລັດປ່າລັດຫ້ວຍລັດເຊໄປທະລີທະລີກວ່າຈະຮອດເນາະ. ເຊິ່ງບ່ອນບ່າວພອນພັກຢູ່ຈຸດສຸມເນາະ ບ່ອນບ່າວພອນພັກມາຫາບ່ອນເຮືອນນ້ອງຕຸ້ຍນີ້ກໍ 10 ກວ່າຫຼັກເນາະພີ່ນ້ອງ 10 ກວ່າຫຼັກ ໄປພຸ້ນກໍ 20 ກວ່າຫຼັກ ເກືອບ 30 ຫຼັກເນາະ. ຖ້າວ່າ 20 30 ຫຼັກ ຖ້າວ່າທາງສະດວກສະບາຍກໍແປັບດຽວ ອັນນີ້ທາງແບບລັດກາງໂຄກເນາະພີ່ນ້ອງ ເສັ້ນທາງກໍຍັງບໍ່ທັນໄດ້ມີໄດ້ຢູ່ພີ້ ລັດໄປຕາມຮອຍລົດອີແຕນເຂົາຫັ້ນເນາະ. ນະພີ່ນ້ອງ ກໍຈັກຊິວ່າແນວໃດເນາະ ຕ່າງຄົນກໍຕ່າງໄປທຳມາຫາກິນເນາະ. ສ່ວນນ້ອງແຫວ່ງກະ ສ່ວນນ້ອງງ່ຽງເນາະພີ່ນ້ອງ ສ່ວນນ້ອງງ່ຽງກໍໄປຢູ່ນຳປ້າແລ້ວເນາະ. ກໍສະຫຼຸບແລ້ວກໍຄືເຮືອນຫຼັງນີ້ນີ້ກໍຍັງເຫຼືອແຕ່ນ້ອງວົງ ນ້ອງແຫວ່ງ ແລ້ວກະທັງຍ່ານ້ອງຢູ່ເນາະພີ່ນ້ອງ ແລ້ວກະນ້ອງຕຸ້ຍ ນ້ອງຕຸ້ຍມາກໍຄືຢູ່ນີ້ຄືເກົ່າຫັ້ນແຫຼະເນາະພີ່ນ້ອງ. ສ່ວນນ້ອງມຸ້ຍກໍອາດຈະບໍ່ໄດ້ຢູ່ແລ້ວລະ ເພາະເພິ່ນໄປຢູ່ບ້ານຜົວແລ້ວເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນ. ມີແຕ່ວ່າໂອກາດໜ້າໂອກາດໃນ ຖ້າມີໂອກາດ ບ່າວພອນກໍຊິໄດ້ແວະມາຫາທາງຄອບຄົວທາງນ້ອງໃໝ່ເນາະ ແລ້ວກໍຊິໄດ້ມາຖາມຍາຍຂອງເພິ່ນວ່າ ດຽວໂອກາດໜ້າໂອກາດໃນເນາະພີ່ນ້ອງ ຈັ່ງມາພໍ້ກັນໃໝ່ເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ຂໍໂຕໄປກ່ອນ ເອົາໄວ້ໂອກາດໜ້າພໍ້ກັນໃໝ່ເດີ. ໄປລະເດີພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີເດີ.